ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ນີ້ແຫຼະ ກັບມາເຮັດພາລະກິດຕື່ມເນາະ. ນີ້ຄືຕອນນີ້ເຮົາກຳລັງສ້າງກຳແພງ ກຳແພງເສັ້ນທາງນີ້ນະເນາະ ກໍ່ກຳແພງຂຶ້ນມາ. ນີ້ ໄປຕັ້ງເອົາໝາກຫີນພຸ້ນ ເຫັນບໍ່? ເຈົ້າໝາກຫີນອັນນັ້ນກໍ່ໜາແບບວ່າ 40-50 ເຊັນ ກໍ່ມາເນາະ. ແລ້ວກະນີ້ ກວ່າຊິໄດ້ເຮືອນຫຼັງໜຶ່ງ ພີ່ນ້ອງເອີຍ ໃຊ້ເວລາເນາະ ອີກບໍ່ຮູ້ວ່າມື້ໃດຈຶ່ງຊິແລ້ວ. ເຮັດໄປເລື້ອຍໆ ຄ່ອຍໆເຮັດໄປເນາະ. ເຮົາບໍ່ໄດ້ເຮັດຕໍ່ເນື່ອງ ຄັນເຮັດຕໍ່ເນື່ອງນີ້ມັນບໍ່ດົນດອກ. ຕອນໃດມີງົບມາແລ້ວກໍຈຶ່ງເຮັດນະ ກໍເລີຍວ່າອາດຈະໃຊ້ເວລາ ນີ້ຊິເຂົ້າປີທີສາມແລ້ວ ໝົດປີນີ້ກະຄ່ອຍໆເຮັດໄປ. ນີ້ພີ່ນ້ອງເອີຍ ແຕ່ລະມື້ກໍຢູ່ກັບນີ້ແຫຼະ ເພື່ອອະນາຄົດເນາະ ເພື່ອອະນາຄົດຕົວເອງຂອງລູກແດ່ ເພາະວ່າສຳລັບຂ້ອຍເນາະ ໜ້າຈະໄດ້ຢູ່ນີ້ແຫຼະ ຈະໄດ້ໝົດຢູ່ພີ້ແຫຼະ. ຊີວິດນີ້ກໍສ້າງແລ້ວຫຼັງນີ້ແລ້ວ ກໍໜ້າຈະໄດ້ຢູ່ພີ້ເນາະ ຮອດມື້ຕາຍຫັ້ນແຫຼະ. ຕໍ່ໄປກະ ຖ້າວ່າລູກຫຼານ ຖ້າວ່ານ້ອງຂອງຂວັນເນາະ ນ້ອງຂອງຂວັນເພິ່ນຢາກໄປຢູ່ໃສກໍແລ້ວແຕ່ ຖ້າວ່າມື້ໜຶ່ງເນາະ ບໍ່ມີທາງໄປ ຢ່າງໜ້ອຍກໍມີບ້ານໃຫ້ເຂົາກັບນະ ສ້າງບ້ານໄວ້ເນາະ. ນີ້ແຫຼະເຫດຜົນທີ່ເຮົາໄດ້ກະເສືອກກະສົນໄປບ່ອນນີ້ບ່ອນນັ້ນ ກໍຍ້ອນພໍ່ແມ່ບໍ່ໄດ້ສ້າງໄວ້ ແຕ່ວ່າເຮົາບໍ່ໄດ້ໂທດພໍ່ແມ່ເດ້ ເຮົາພູມໃຈເນາະ ພູມໃຈທີ່ໄດ້ເກີດມາເປັນລູກຂອງພໍ່ແມ່ນະ. ເຖິງວ່າເຂົາບໍ່ໄດ້ສ້າງມາຫຍັງປະຫຍັງນ້ອຍໆ ເຂົາໄດ້ໃຫ້ຊີວິດເຮົາມານະ ເຮົາພູມໃຈເນາະ ພູມໃຈໄດ້ເປັນລູກເຂົາ. ເຮົາເຊັ່ນກັນ ນະຕອນນີ້ເນາະ ເຮົາກາຍເປັນພໍ່ຄົນແມ່ຄົນແລ້ວນະ ອັນໃດທີ່ເຮົາສ້າງໄດ້ ເຮົາກໍຊິສ້າງໄວ້ເຂົາ. ຄືຊິເວົ້າໃຫ້ຟັງ ຄືປົມດ້ອຍຢ່າງໜຶ່ງ ສະໄໝຕອນເປັນເດັກນ້ອຍເນາະ ມີປົມດ້ອຍອັນໜຶ່ງ ກໍຄືເວລາໄປຮຽນຢູ່ໃນເມືອງ ແລ້ວກໍຊິກັບ ຊິພາໝູ່ໆເພື່ອນໆນະ ກັບໄປທ່ຽວໝູ່ບ້ານນະ ອາຍ ອາຍເນາະ ອາຍຍ້ອນຫຍັງ? ຍ້ອນບໍ່ມີບ້ານເນາະ ບ້ານມີຢູ່ ແຕ່ເປັນບ້ານນ້ອຍໆ ກະຕູບນ້ອຍໆເດ້ ເຮືອນນ້ອຍໆຫັ້ນນະ ກໍເລີຍວ່າອາຍ ເວລາຊິເອົາໝູ່ໄປຫຍັງໄປຢາມຫັ້ນນະເນາະ. ຕອນນັ້ນເດ້ ນະຕອນນັ້ນເນາະ ທີ່ຈິງນີ້ເຮົາບໍ່ຈຳເປັນຕ້ອງອາຍນະ ເຮົາບໍ່ຈຳເປັນຕ້ອງອາຍ ເພາະວ່າເຮົາຕ້ອງຍອມຮັບສະພາບຕົວເອງວ່າມັນບໍ່ໄດ້ມີຫັ້ນນະ. ແຕ່ວ່າຕອນເປັນເດັກນ້ອຍເຮົາບໍ່ແມ່ນເນາະ ອາຍ ອາຍໝູ່ອາຍຄູ່ຫັ້ນນະ ເວລາຊິເອົາໝູ່ຊິເອົາຄູ່ໄປຢາມບ້ານກໍແບບວ່າບໍ່ກ້າເນາະ. ໂອ້ ນີ້ຄືກາຍເປັນປົມດ້ອຍຕອນນັ້ນເນາະ. ແຕ່ທຸກມື້ນີ້ເຮົາຮູ້ຄວາມມາ ເຮົາເປັນຜູ້ໃຫຍ່ຂຶ້ນກໍແບບເບິ່ງຍ້ອນກັບໄປນະ ກໍບໍ່ຈຳເປັນຕ້ອງອາຍຫັ້ນນະ ເພາະວ່າອັນນັ້ນບໍ່ແມ່ນອະນາຄົດຂອງເຮົາ. ນະຕອນນັ້ນອະນາຄົດເຮົາກຳລັງຍັງຮຽນ ກຳລັງສຶກສາຮຽນຢູ່ ເຮົາກໍບໍ່ມີປັນຍາຊິສ້າງບ້ານ ບໍ່ມີປັນຍາຊິອັນນັ້ນຢູ່ແລ້ວ ເພາະວ່າພໍ່ແມ່ບໍ່ໄດ້ສ້າງໄວ້ເດ້. ກໍເລີຍວ່າບໍ່ຈຳເປັນຕ້ອງອາຍພີ່ນ້ອງເອີຍ. ມາເຖິງທຸກມື້ນີ້ເຮົາກໍເປັນພໍ່ຄົນແມ່ຄົນ ເຮົາກໍຫາເງິນຫາຄຳເອງໄດ້ແລ້ວຫັ້ນນະ ກໍເລີຍວ່າພະຍາຍາມຊິສ້າງໄວ້ເນາະ ສ້າງໄວ້ເພື່ອຕົວເອງແດ່ ເພື່ອລູກ ເພື່ອນ້ອງຂອງຂວັນແດ່ເນາະ. ເວລາພາໝູ່ພາຄູ່ມາ ຢ່າງນ້ອຍໆກໍມີບ່ອນນອນໃຫ້ເຂົານອນຫັ້ນນະ. ແຕ່ກ່ອນນີ້ ເວລາພາໝູ່ຄູ່ມາຢາມນີ້ ເຮົາຊິນອນລຽງກັນແລ້ວເດ້ ບໍ່ມີກັ້ນຫ້ອງ ບໍ່ມີຫຍັງ ເຮັດຫ້ອງດຽວໝົດ ທັງຄອບຄົວນະ ນອນບ່ອນດຽວກັນໝົດນະ ຕອນນັ້ນ ຊ່ວງຮຽນ ສະໄໝຮຽນ ມ.ຕົ້ນ ມ.ຕົ້ນ ມ.ປາຍຫັ້ນນະ. ທຸກມື້ນີ້ເຮົາພໍມີເຫື່ອມີແຮງຢູ່ ເຮົາກໍຊິສ້າງໄວ້ໃຫ້ລູກໃຫ້ຫຼານ. ນີ້ແຫຼະທຸກຄົນເອີຍ ດຽວຊິພາໄປເບິ່ງບັນຍາກາດ. ນ້ຳບໍ່ອອກ ຫຍຸ້ງຍາກສຸດ ເຮົາຕ້ອງໄດ້ໄປເອົານ້ຳ. ຊ່ວງນີ້ແບບນ້ຳຂັດໆນະ ຕະຫຼອດນະພີ່. ບໍ່ແມ່ນວ່າບໍ່ມີນ້ຳເດ້ ມີນ້ຳຢູ່ ແຕ່ວ່ານີ້ເຮົາໄປເອົານ້ຳຢູ່ຫ້ວຍມາ ໄປຕາງເອົາລົດອີແຕນໄປຕາງມາ. ມີນ້ຳຢູ່ ແຕ່ວ່າທໍ່ເນາະ ທໍ່ຄ່ອນຂ້າງເກົ່າໂພດແລ້ວ ກໍຊາວບ້ານກໍບໍ່ປ່ຽນ ບຶດໜຶ່ງກໍຂາດ ບຶດໜຶ່ງກໍຂາດເນາະ. ເຂົາລ້ຽງງົວລ້ຽງຄວາຍ ແລ້ວກະງົວຄວາຍທ່ຽວໄປໄປມາ ມັນກໍຢຽບຫັ້ນນະ ກໍເລີຍວ່າ ໂອ້ ບາງມື້ກໍບໍ່ໄດ້ໃສ່ນ້ຳ. ທີ່ຈິງນ້ຳຫຼາຍເນາະພີ່ເນາະ. ນີ້ ບໍ່ຮູ້ວ່າຊິໝົດເທົ່າໃດຈຶ່ງຈະພໍເນາະ. ອັນນີ້ກະວ່າເນາະ ກະວ່າປະມານ 40,000 ເດ້ ງົບເນາະ ປະມານ 40,000 ເດ້ ຈຶ່ງຊິແລ້ວນະ ໂຕກໍ່ນີ້ນະ. ເພາະໄປເອົາຫີນມາຫຍັງມາກໍແພງກາຍ ບໍ່ມີ ຕ້ອງໄດ້ຈ້າງເຂົາມາ ອັນໃດກໍໄດ້ຈ້າງເຂົາໝົດນະ. ຊິກໍ່ຊິເຮັດໜາໆ ເພື່ອກັນເຈື່ອນ. ທີ່ຈິງມັນບໍ່ເຈື່ອນດອກ ມັນເປັນດິນແຂງໆຢູ່ແລ້ວ ແຕ່ວ່າເຜື່ອໄວ້ເນາະ ອະນາຄົດເນາະ ເພາະມັນຕິດເສັ້ນທາງເດ້ ອັນນີ້ນະ. ດຽວຊິໄດ້ເຮັດກຳແພງຂຶ້ນນະ. ໂອ້ ບັນຍາກາດຢູ່ພີ້ໂຄດໄດ້ເລີຍເດ້ນີ້. ຊິໝົດປີແລ້ວ ຈັດງານອັນນີ້ ເຮັດວຽກສົ່ງທ້າຍປີເກົ່າ. ອັນນີ້ກໍຈະເປັນຕຸກນ້ຳເນາະ ໄປເອົານ້ຳໄປຕັງເອົາ ລົດອີແຕນໄປຕັງມາ. ກໍ່ກຳແພງ ເຮົາຊິເອົາໝາກຫີນນີ້ແຫຼະ ເອົາເຮັດເທໜາໆ ແລ້ວຂຸດເລິກເຂົ້າໄປໃນດິນ ແລ້ວກໍຂຶ້ນມາ ຂຶ້ນມາ ບໍ່ໄດ້ກໍ່ສູງປານໃດ. ແຖວໆນີ້ມັນຈະສູງເນາະ ແຕ່ນີ້ຫານີ້ກໍໜ້າຈະສູງສ່ຳ ບໍ່ສ່ຳນັ້ນໜ້ອຍໜຶ່ງ ຊິຕ່ຳກວ່ານັ້ນໜ້ອຍໜຶ່ງ. ກັ້ນໄວ້ກັນ ເພາະວ່າທາງນີ້ຈະສູງເດ້ ດິນສູງເດ້. ທາງນີ້ເຮົາກໍກໍ່ໄປຊ່ວງເດືອນ 4 ເດືອນ 5 ບໍ ເຮົາໃສ່ກ້ອນອັນດິນຈີ່ເນາະ ໃສ່ດິນຈີ່ສອງກ້ອນເນາະ ກໍ່ແບບວ່າ ກໍ່ແບບນີ້ ກໍ່ແບບນີ້ຫັ້ນນະ ອອກໜ້າຊາວ ແໜ້ນໜາ ແໜ້ນໜາ ທົນດີ. ຮູ້ໄໝ ຕົ້ນໄມ້ຂຶ້ນໄວສຸດ ອູ້ ຕົ້ນໄມ້ຂຶ້ນໄວແຮງ. ນີ້ຮູທີ່ເຮົາບົກກໍ່ນີ້ເອົາໄວ້ເພື່ອເປັນບ່ອນລະບາຍອາກາດ ລະບາຍຊ່ອງລົມ ຄວັນແມ່ນຫຍັງນະ ເພາະວ່າຈະເປັນເຮືອນຄົວຢູ່ນີ້ເດ້ ກໍເລີຍວ່າບໍ່ໄດ້ໃສ່ເທື່ອ. ໂອ້ ໃຊ້ເວລາ ໃຊ້ເວລາ. ປີນີ້ນີ້ວ່າຊິເຂົ້າມາຢູ່ ປີໜ້ານະ 2024 ຫັ້ນແຫຼະ ຊິເຂົ້າມາຢູ່ເນາະ ປະມານກາງປີ. ຊິເຮັດໃຫ້ມັນແລ້ວປັບບັດດຽວນີ້ ໂອ້ ໃຊ້ງົບຫຼາຍ. ພຽງແຕ່ວ່າເຮົາແລ້ວໝົດແລ້ວ ເທພື້ນ ແລ້ວກໍບໍ່ຕິດເພດານເທື່ອ ມາຢູ່ເລີຍ ແລ້ວກໍຫາເງິນຫາຄຳເຮັດຢ່າງອື່ນ ເພາະວ່າໃຊ້ໃນພີ້ກໍໝົດງົບໄປຫຼາຍແລ້ວ. ຫາເງິນຫາຄຳ ຖ້າວ່າມີປັນຍາມີໂອກາດກໍຫາຊື້ລົດມືໜຶ່ງ ຊື້ລົດມືສອງມາຂີ່ເນາະ ອະນາຄົດເນາະ ອີກ 4-5 ປີຂ້າງໜ້າ ເພາະວ່າເຮົາຊິເຮັດແຕ່ເຮືອນກໍ ໂອ້ ບໍ່ໄຫວ ບໍ່ໄຫວ. ດຽວນ້ອງຊິພານ້ອງຂອງຂວັນໄປຢາມແມ່ເຖົ້າ ພໍ່ເຖົ້າແມ່ເຖົ້າຢູ່ເມືອງສິງ ຢູ່ນ້ຳທາກະບໍ່ມີເດ້ ໃສ່ລົດມໍເຕີໄຊ ແລ້ວກະດຸມຝຸ່ນຫັ້ນນະ ສົງສານເນາະ. ແຕ່ບໍ່ຮູ້ວ່າອີກຈັກປີຈຶ່ງຈະໄດ້ ແຕ່ວ່າຊິພະຍາຍາມແລ້ວໂຕນີ້ ແລ້ວກະປີຕໍ່ໆໄປ ຊິໄດ້ເກັບເງິນເກັບຄຳເຮັດນີ້ແຫຼະ ຊິໄດ້ເກັບເງິນເກັບຄຳຊື້ລົດຊື້ລາງນີ້ແຫຼະ ຖ້າວ່າເປັນໄປໄດ້ເດ້. ທຸກມື້ນີ້ນີ້ ໂອ້ ບໍ່ຢາກຈະຄິດ ຊື້ລໍ້ມັນກໍຍັງບໍ່ໄດ້ເທື່ອ. ໂອເຄ ຊີວິດຍັງມີລົມຫາຍໃຈ ຕ້ອງສູ້ຕໍ່ໄປພີ່ນ້ອງເອີຍ. ນີ້ແຫຼະ ເກີດມາເພື່ອສູ້ ເຮົາບໍ່ໄດ້ມີຕົ້ນທຶນຄືຜູ້ອື່ນເດ້ ຕ້ອງໄດ້ສູ້. ຫີນເຮົາກໍປະໄວ້ນີ້. ເອົາລົດສີ່ຄັນ ຄັນໜຶ່ງ ໃຫ້ຈ້າງເຂົາຄັນໜຶ່ງປະມານ 800 ບາດເນາະ ຕ່າງເຂົາມາພີ້ນະ ມາສີ່ຄັນ ຍັງບໍ່ໄດ້ ບໍ່ເຄິ່ງໜຶ່ງເທື່ອ. ໜ້າຈະໄດ້ເອົາມາອີກແປດຄັນນະ ເຖິງຈະໄດ້ນະ. ເອົາພີ່ໆນ້ອງໆມາຊ່ວຍ. ໂອ້ ສູ້ຕໍ່ໄປພີ່ນ້ອງເອີຍ. ໂອເຄ ດຽວຊິພາໄປເບິ່ງ ອັນນີ້ກະໂຕອັນ ນີ້ ໂຕອັນຈັກປະສົມປູນນີ້ກໍເຮົາຕັ້ງໄວ້ໃນເມືອງສິງເນາະ ຕອນເຮັດບ້ານເສົາຄູ ແລ້ວກໍເຮົາຊື້ໄວ້. ຕອນແລກວ່າຊິໄປເຊົ່າເອົາ ແຕ່ວ່າມັນແພງ ກໍເລີຍວ່າຊື້ເລີຍຊະ ຊື້ຂາດເລີຍຊະ ຊື້ມືສອງຂອງເຂົາມານະ. ແລ້ວກໍແລ້ວເຮືອນຂອງເສົາຄູ ແລ້ວກໍຕັ້ງມາພີ້ ມາເຮັດຕໍ່. ຄ່ອນຂ້າງສູງເດີ ແຕ່ພີ້ເນາະ ແຕ່ນີ້ຂຶ້ນເມືອນີ້ຈະປະມານ 7 ແມັດພຸ້ນບໍ ສູງນະ. ບ້ານຫຼັງນີ້ເຮົາເລີ່ມສ້າງຕັ້ງແຕ່ຍັງບໍ່ທັນມີເມຍ ຕອນນີ້ມີເມຍມີລູກແລ້ວຍັງບໍ່ແລ້ວປານນີ້. ຄົບກັບເສົາຄູໃໝ່ໆ ຄົບກັບເສົາຄູໄດ້ປະມານ 8 ເດືອນບໍ ກໍເລີ່ມມາເຮັດລະ. ມີເປົ້າໝາຍເດ້ ຕອນນັ້ນຍັງບໍ່ໄດ້ມີເປົ້າໝາຍແມ່ນຫຍັງ ໃຊ້ຊີວິດໄປວັນໆ ແຕ່ວ່າພໍມີຄົນຮັກເຂົ້າມາ ເຮົາກໍຄິດເຫັນອະນາຄົດວ່າ ຖ້າມື້ໜຶ່ງເອົາເຂົາມາຫັ້ນນະ ບໍ່ມີບ້ານໃຫ້ເຂົາຢູ່ ຫຼືວ່າກັນແດດກັນຝົນ ກໍຊິເປັນໄປບໍ່ໄດ້ຫັ້ນນະ ກໍເລີຍວ່າ ພະຍາຍາມສ້າງ ສ້າງ ສ້າງໄວ້. ຕອນນີ້ກໍມາຮ່ວມກັນສ້າງເນາະ ສ້າງຄົນດຽວບໍ່ແລ້ວ ກໍມາຮ່ວມກັນ ຊ່ວຍກັນຜູ້ລະໄມ້ຜູ້ລະມື ສອງຜົວເມຍ. ໂອເຄ ປະມານນີ້ທຸກຄົນ ດຽວຊິອັບເດດໃຫ້ທຸກຄົນໄປເລື້ອຍໆເດີ ເຈີກັນໃນຄລິບໜ້າເນາະ. ຊ່ວງນີ້ກໍຊິໄປຖ່າຍຄລິບກໍບໍ່ທັນເດີພີ່ນ້ອງເດີ.